ໂຮງລ້ຽງເດັກ ແລະ ໂຮງຮຽນອະນຸບານວິລະຖາວອນ ຈັດພິທີເປີດປ້າຍໂຮງຮຽນຕົວແບບຄຸນນະພາບນະຄອນຫຼວງຈັນຢ່າງເປັນທາງການ, ເຊິ່ງເປັນໂຮງລ້ຽງເດັກ, ໂຮງຮຽນອະນຸບານແຫ່ງທຳອິດຂອງພາກເອກະຊົນທົ່ວເມືອງສີສັດຕະນາກ. ພິທີຈັດຂຶ້ນໃນວັນທີ 26 ພະຈິກ 2025 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງຈັນ, ມີຫົວໜ້າຫ້ອງການສຶກສາເມືອງ, ຮອງປະທານສະມາຄົມການສຶກສາພາກເອກະຊົນນະຄອນຫຼວງຈັນ, ພ້ອມດ້ວຍບັນດາໂຮງຮຽນຕົວແບບຄຸນນະພາບ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ນີລາວັນ ວິລະຖາວອນ ຜູ້ອຳນວຍການໂຮງຮຽນອະນຸບານສຶກສາວິລະຖາວອນ ໄດ້ລາຍງານຫຍໍ້ກ່ຽວກັບການປະຕິບັດໂຄງການໂຮງຮຽນຕົວແບບຄຸນນະພາບຂອງໂຮງຮຽນໃນສົກຮຽນ 2025-2026 ວ່າ ໂຮງລ້ຽງເດັກ ແລະ ໂຮງຮຽນອະນຸບານວິລະຖາວອນ ຕັ້ງຢູ່ບ້ານຫາຍໂສກ ເມືອງສີສັດຕະນາກ, ຖະໜົນທ່າເດື່ອ, ສ້າງຕັ້ງຂຶ້ນໃນສົກຮຽນ 2005-2006 ເຊິ່ງເປັນໂຮງລ້ຽງເດັກ ໂຮງຮຽນອະນຸບານນິລະດາຈອມເພັດ ໂດຍໄດ້ຮັບການອະນຸມັດຕາມລະບຽບການຈັດຕັ້ງທີ່ຂັ້ນເທິງວາງອອກ, ປະກອບມີຊັ້ນລ້ຽງເດັກ ມີໜຶ່ງຫ້ອງ, ອະນຸບານໜຶ່ງ ມີໜຶ່ງຫ້ອງ, ອະນຸບານສອງ ມີໜຶ່ງຫ້ອງ ແລະ ອະນຸບານສາມ ມີໜຶ່ງຫ້ອງ, ລວມທັງໝົດສີ່ຫ້ອງ, ນັກຮຽນທັງໝົດ 40 ຄົນ, ຄູອາຈານແປດຄົນ. ອີງໃສ່ຄວາມຮຽກຮ້ອງຕ້ອງການຂອງສັງຄົມ, ບໍ່ລວມວ່າສະເພາະກໍແມ່ນຜູ້ປົກຄອງຂອງນັກຮຽນ, ທາງໂຮງຮຽນຈຶ່ງໄດ້ຂະຫຍາຍຊັ້ນຮຽນທຸກໆປີ ຈົນມາເຖິງສົກຮຽນ 2016-2017 ລວມມີຫ້ອງລ້ຽງເດັກສອງຫ້ອງ, ອະນຸບານໜຶ່ງມີສາມຫ້ອງ, ອະນຸບານສອງມີສາມຫ້ອງ, ອະນຸບານສາມມີສາມຫ້ອງ ແລະ ມີນັກຮຽນທັງໝົດ 214 ຄົນ, ມີຄູ 20 ຄົນ. ໃນວັນທີ 15 ກັນຍາ 2020 ໄດ້ປ່ຽນຊື່ໂຮງລ້ຽງເດັກ ແລະ ໂຮງຮຽນອະນຸບານນິລະດາຈອມເພັດ ມາເປັນໂຮງລ້ຽງເດັກ ໂຮງຮຽນອະນຸບານວິລະຖາວອນ ພ້ອມໂລໂກ້ໂຮງຮຽນຈົນເຖິງປັດຈຸບັນ ແລະ ໃນສົກຮຽນ 2025-2026 ໂຮງລ້ຽງເດັກ ໂຮງຮຽນອະນຸບານ, ປະຖົມ, ມັດທະຍົມສຶກສາສົມບູນວິລະຖາວອນ ແມ່ນຄົບຮອບ 20 ປີ. ປັດຈຸບັນມີຄູອາຈານ ແລະ ພະນັກງານທັງໝົດ 36 ຄົນ, ເຊິ່ງໂຮງຮຽນມີເນື້ອທີ່ກວ້າງຂວາງ, ມີເນື້ອທີ່ 3,820 ຕາແມັດ ແລະ ມີສະພາບແວດລ້ອມທີ່ແທດເໝາະແກ່ການຈັດການຮຽນການສອນ ແລະ ກິດຈະກຳຕ່າງໆ ໄປຕາມຫ້າຫຼັກມູນການສຶກສາ, ເປັນອາຄານສອງຊັ້ນທີ່ໄດ້ມາດຕະຖານ. ສິ່ງສຳຄັນ, ໂຮງຮຽນຂອງພວກເຮົາຍັງມີຄວາມສະດວກ ໂດຍມີພື້ນຖານໂຄງລ່າງທີ່ໄດ້ມາດຕະຖານຕາມຂັ້ນເທິງກຳນົດໄວ້, ໂດຍມີຈຳນວນຫ້ອງຮຽນທັງໝົດ 52 ຫ້ອງ. ດ້ານບໍລິຫານ ແລະ ຄຸ້ມຄອງ ໄດ້ວາງລະບົບການບໍລິຫານ ແລະ ຄຸ້ມຄອງໂຮງຮຽນ, ເຊິ່ງໄດ້ຈັດແບ່ງພາລະໜ້າທີ່, ຄວາມຮັບຜິດຊອບຢ່າງລະອຽດ. ແຕ່ລະວຽກງານຈະມີແຜນການປະຈຳປີ, ປະຈຳພາກຮຽນ ແລະ ປະຈຳເດືອນຢ່າງລະອຽດ, ພ້ອມທັງມີການສະຫຼຸບຖອດຖອນບົດຮຽນເປັນປະຈຳ. ພ້ອມນີ້, ທາງໂຮງຮຽນຍັງໄດ້ໃຫ້ຄວາມສຳຄັນຫຼາຍຕໍ່ວຽກງານເຜີຍແຜ່ນິຕິກຳຕ່າງໆ, ກົດລະບຽບໂຮງຮຽນໃຫ້ແກ່ຄູ, ຫຼານນ້ອຍນັກຮຽນ ແລະ ຜູ້ປົກຄອງ, ໂດຍໄດ້ຈັດຕັ້ງປະຕິບັດກ່ອນເປີດສົກຮຽນໃໝ່ ແລະ ຕາມໂອກາດທີ່ເໝາະສົມ. ການຮຽນການສອນແມ່ນໄດ້ສິດສອນໂດຍອີງຕາມຫຼັກສູດການຮຽນການສອນ, ພ້ອມທັງເນັ້ນໃສ່ສາມລັກສະນະ ແລະ ຫ້າຫຼັກມູນການສຶກສາທີ່ທາງກະຊວງສຶກສາທິການ ແລະ ກິລາວາງອອກ. ນອກນັ້ນ, ຍັງໄດ້ເສີມຫຼັກສູດພາສາອັງກິດເຂົ້າຕື່ມ 5 ຊົ່ວໂມງຕໍ່ອາທິດ, ອະນຸບານໜຶ່ງ ຫາອະນຸບານສາມ, ຫຼັກສູດພາສາຈີນ 2 ຊົ່ວໂມງຕໍ່ອາທິດ ສຳລັບຊັ້ນອະນຸບານໜຶ່ງ ຫາອະນຸບານສາມ ແລະ ຫຼັກສູດຄະນິດຄິດໄວ. ການຮຽນການສອນໄດ້ເນັ້ນເອົານັກຮຽນເປັນໃຈກາງໃນການມີສ່ວນຮ່ວມໃນການປະຕິບັດກິດຈະກຳການຮຽນການສອນ ເປັນຕົ້ນແມ່ນ ການສົນທະນາຖາມຕອບລະຫວ່າງຄູກັບນັກຮຽນ, ເຮັດກິດຈະກຳຮ່ວມກັນ ແລະ ຫຼິ້ນຮ່ວມກັນ. ນອກນີ້, ວຽກງານການເຄື່ອນໄຫວກິດຈະກຳທາງໂຮງຮຽນກໍສາມາດຍາດໄດ້ຫຼາຍລາງວັນ, ບໍ່ວ່າຈະເປັນປະເພດກິລາ ແລະ ສິລະປະວັນນະຄະດີ. ດ້ວຍຜົນງານດັ່ງກ່າວ, ດັ່ງນັ້ນໃນມື້ນີ້ ໂຮງຮຽນຈຶ່ງໄດ້ຈັດພິທີເປີດປ້າຍໂຮງຮຽນຕົວແບບຄຸນນະພາບຊັ້ນອະນຸບານຂຶ້ນ, ໂດຍໄດ້ຮັບການຮັບຮອງໃຫ້ເປັນໂຮງຮຽນຕົວແບບຄຸນນະພາບຈາກພະແນກສຶກສາທິການ ແລະ ກິລານະຄອນຫຼວງຈັນຢ່າງເປັນທາງການ ແລະ ກໍເປັນໂຮງຮຽນລ້ຽງເດັກ, ໂຮງຮຽນອະນຸບານແຫ່ງທຳອິດຂອງພາກເອກະຊົນທົ່ວເມືອງສີສັດຕະນາກ ທີ່ໄດ້ຮັບນາມມະຍົດໂຮງຮຽນຕົວແບບຄຸນນະພາບ. ຈາກນັ້ນ, ຄະນະປະທານພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ ກໍໄດ້ຢ້ຽມຊົມການວາງສະແດງສື່ການຮຽນການສອນ ແລະ ຜົນງານການເຄື່ອນໄຫວຕ່າງໆ, ພ້ອມທັງຮ່ວມເປີດປ້າຍໂຮງຮຽນຕົວແບບຄຸນນະພາບນະຄອນຫຼວງຈັນຢ່າງເປັນທາງການ.